ຫຼາຍໆນີ້ກໍຄັກຢູ່ ໄດ້ເນາະ. ປ່ຽນປູກັນເລີຍ. ທຳໄດ້ນີ້ຈະໄປຊິຄິດຄັກໃຫຍ່ ມັນຫາກບໍ່ຄ່ອຍເຫັນ ບໍ່ຫຼາຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເອັນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວເອັນ ອີກແລ້ວ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກໍກຳລັງຕຽມນີ້ແຫຼະ ອຸປະກອນເນາະ ຈະໄປກ້ານແມງຕັກແຕນ ຫຼືວ່າກ້ານຫອຍຫັ້ນແຫຼະເນາະ. ເຊິ່ງແມ່ນວ່າຝົນກໍຄືວ່າໄຄໆແດ່ຫັ້ນນະ ກໍເລີຍວ່າຊິພາກັນໄປກ້ານຕັກແຕນກ່ອນ ພໍໄດ້ມາກິນຊ່ວງຍາມເຊົ້າໆຫັ້ນແຫຼະເນາະ. ໃຫ້ເບິ່ງບັນຍາກາດກາງຄືນ ເພາະວ່າປັດຈຸບັນນີ້ບ່າວແອນກໍບໍ່ຄ່ອຍຊິໄດ້ໄປທາງໃດ ເນື່ອງຈາກວ່ານີ້ແຫຼະ ຝົນຕົກດີເນາະ ກໍເລີຍໄປໃສບໍ່ໄດ້ຫັ້ນແຫຼະ. ເອົາ ກໍທ່ານກໍໄປເບິ່ງບັນຍາກາດນີ້ແຫຼະ ກ້ານຕັກແຕນ ຫຼືວ່າກ້ານຫອຍໄປນຳກັນເລີຍເນາະ. ເອົາ ພີ່ນ້ອງເອີຍ ຕອນນີ້ກໍຖືວ່າກຳລັງໄປຫັ້ນນະ. ດຽວເບິ່ງບັນຍາກາດໄປນຳກັນ ພີ່ນ້ອງເອີຍ ຈັບແມງຕັກແຕນ ຈັບຫຍັງ ເຫັນຫຍັງກໍເອົາເບິດຫັ້ນນະ ພີ່ນ້ອງເອີຍ. ຖ້າວ່າມັນເຫັນຫັ້ນນະ ຢ້ານແຕ່ມັນບໍ່ເຫັນນີ້ແຫຼະຫຼາຍກວ່າ. ຄືວ່າປີນີ້ຍັງບໍ່ເຄີຍອອກໄປກ້ານຈັກເທື່ອ ເລື່ອງກ້ານແມງຕັກແຕນເນາະ. ສ່ວນຕັກແຕນກໍຈະຢູ່ຕາມນີ້ແຫຼະ ຄັນໄຮ່ຄັນນາ ຫຼືວ່າຕາມຕົ້ນໄມ້ໃບຫຍ້ານີ້ແຫຼະເນາະ. ເອົາມາ ມາພີ່ ອັນນີ້ຈະເປັນແນວໃສ່ຕັກແຕນ ບໍ່ມີຂ້ອງຫັ້ນນະ ຂ້ອງບ່າວແອນເອົາເມືອບ້ານແຫຼະ ລືມເອົາມາ ກໍເລີຍວ່ານີ້ແຫຼະ ໃສ່ກະຕຸກເອົາ. ດຽວໄປເບິ່ງນຳກັນເນາະພີ່ນ້ອງ ວ່າຊິໄດ້ອີ່ຫຍັງແດ່ເນາະ. ແຕ່ວ່າກາງຄືນກໍບໍ່ຮູ້ວ່າມັນຊິແຈ້ງຫຼືບໍ່. ດຽວໃຫ້ເບິ່ງບັນຍາກາດກົບຂຽດຮ້ອງ ເພາະຍາມນີ້ຊ່ວງລະດູຍາມຝົນ ມັນກະຈະຂຽດຮ້ອງໄປທີແຫຼະ. ເຫັນບໍ່? ເຫັນບໍ່? ເບິ່ງດູ ເຫັນເດ້ ກ້ຽມແມ່ນແລ່ນນີ້. ມາກັນສາມຄົນຄືເກົ່າ ມີລຸງແລ້ວກໍມີຫຼານ ສາມຄົນເນາະ. ໂອ້ ປ່າເຂົ້າເພິ່ນ ເຫັດແມງດານີ້ກວ່າ. ນີ້ແຫຼະກໍຄືບ່ອນທີ່ເຮົາເຍືອງເນາະ. ໂຄມກໍບໍ່ຄ່ອຍແຈ້ງປານໃດ ນີ້ເຫັນແລ້ວໂຕແລກໆ ພີ່ນ້ອງ. ນີ້ຄືໂຕແລກ ນີ້ໆ ເຫັນແລ້ວບໍ່? ຕັກແຕນນີ້ໃຫຍ່ອີ່ຫຼີນີ້. ໂອ້ ໂຕແລກແຮງໝານໃຫຍ່ຈິງໆ. ນີ້ ນີ້ ນີ້ແຫຼະ ມື້ນີ້ສິ່ງທີ່ເຮົາອອກມາຈັບມື້ນີ້ ຄືຕັກແຕນນີ້ແຫຼະພີ່ນ້ອງເອີຍ. ນີ້ ໂອ້ ຖືວ່າໄດ້ໂຕແລກແຮງໝານກໍໃຫຍ່ຈິງໆເລີຍ. ເພາະຕັກແຕນນີ້ມັນຈະຢູ່ຕາມຕົ້ນແບບຊີ້ເລີຍ ຖ້າມັນມີຕົ້ນໄມ້ມັນຈະຢູ່ແບບຊີ້ເລີຍພີ່ນ້ອງເອີຍ. ນີ້ ໂຄມກໍບໍ່ແມ່ນເບິດແລ້ວບໍ່ ເຍືອງກໍບໍ່ເຫັນພີ່ຊ່າງຊ້ຳ ບໍ່ແຈ້ງອີ່ຫຼີ ລາຍຕາຢູ່ນີ້ນະ. ເພາະວ່າບ່າວແອນໃສ່ລູກໂຄມນະ ມັນບໍ່ໄດ້ມີໝໍ້. ເລາະເຍືອງມາເລື້ອຍໆເນາະ. ເຍືອງຢູ່ໃກ້ໆທາງໃຫຍ່ນີ້ແຫຼະພີ່ນ້ອງ ແຕ່ວ່າມັນກະໄກຢູ່ ແຕ່ວ່າກໍສາມາດເຫັນລົດແລ່ນໄປແລ່ນມາໄດ້ຫັ້ນນະ. ດຽວຊິເຂົ້າໄປເຍືອງຢູ່ໄຮ່ອ້ອຍ ຢູ່ໄຮ່ອ້ອຍມັນກໍໜ້າຊິມີຢູ່ຫັ້ນນະ. ແຕ່ກ່ອນແຖວນີ້ບ່ອນບ່າວແອນໃສ່ເບັດກົບເດ້ ເບັດກົບ. ເຫັນຢູ່ບໍ່? ຂົ້ວຕັກແຕນນີ້ແຊບແທ້ໆນີ້ ຕື່ນເຊົ້າມາຂົ້ວຕັກແຕນສຸດຍອດ. ແຕ່ກ່ອນແຖວນີ້ຫອຍຫຼາຍແທ້. ກົບຍັງນ້ອຍໆໜຶ່ງ ກົບນ້ອຍ ອັນນີ້ເຂົາຈະເອີ້ນວ່າກົບນ້ອຍ ຍັງນ້ອຍແຮງຢູ່ເລີຍ. ແຈ້ງເລີຍ ໄຟບໍ່ຄ່ອຍແຈ້ງກໍໄດ້ ຈະເຫັນຢູ່ເດ້ ໄຟບໍ່ແຈ້ງ ກອງບໍ່ເຫັນກໍໄດ້. ໝູນີ້ເຕະໝູແຮງຢູ່ ໝູນີ້. ເຫັນຢູ່ ເຫັນຢູ່ພີ່ນ້ອງ ເຫັນຢູ່ບ່ອນລະໂຕ ສອງໂຕ. ໝໍມັນນີ້ ມັນຍັງຍົກເອົາ ເອົາທຸກຢ່າງທີ່ຂວາງໜ້າ. ເອັຟຊີຢູ່ພົວພັນຂອງບໍ່ ອັນນີ້ເນາະ. ໂອ້ ໂຕນີ້ມັນເຕະໝູແຮງເລີຍ ໃຫຍ່. ນີ້ເດ້ພີ່ນ້ອງ ໂຕໃຫຍ່ຄັກອີ່ຫຼີນີ້ ນີ້ ນີ້ ນີ້. ໂອ້ ໂຕນັ້ນສູງອີ່ຫຼີ ນ້ອຍເດ້. ຍັງ ການແລ້ວ ແນວມັນຫັ້ນແຫຼະ. ນີ້ເດ້ ມາກັບເພິ່ນນີ້ແຫຼະນີ້ ເບິ່ງນະ ໂຕໃຫຍ່ບໍ່? ນີ້ເດ້ ໃຫຍ່ແລ້ວຕັ້ງແຕ່ນີ້. ໄຟບໍ່ແອ່ນບໍ່ຄ່ອຍແຮງປານໃດບໍ່? ປົກກະຕິມັນເຫັນຢູ່ ແຕ່ວ່າອັນນີ້ບໍ່ປົກກະຕິແລ້ວນີ້. ນີ້ເດ້ ນີ້ ແຕ່ນີ້ ນີ້. ເອົ້າ ໂຕລະ ໂຕໃຫຍ່ເລີຍ. ໃຫ້ເບິ່ງທຳມະຊາດບັນຍາກາດກາງຄືນ. ບໍ່ປິດຜ້າມັນກໍອອກບໍ່ໄດ້ຕິເນາະ. ມືອັດໄດ້ເດ້ ມັນເຕັ້ນເດ້. ເຈົ້າກໍມືລະອັດຜ້າໄດ້. ແມ່ນ ສວນອ້ອຍເຂົາບໍ່ໄດ້ປູກ ໄປສວນອ້ອຍຕົວນັ້ນແຫຼະ. ເຮັດຢູ່ບ່ອນລະໂຕ ບ່ອນລະໂຕ ບ່ອນລະໃດ ພີ່ນ້ອງເອີຍ. ມັນບໍ່ຄ່ອຍຫຼາຍປານໃດ ມັນດົນ ເປັນ ມີຫຼາຍໂຕເຕີບເລີຍ ຮອດ 10 ເລີຍ. ດຽວຮອບໜ້າຊິຊື້ຂອງກ່ອນ ມາລອງເບິ່ງຮອບນີ້ ຮອບໜ້າຊື້ຂອງກ່ອນ ຍັງໄງ. ເຫັນອີກແລ້ວ ນີ້ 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 ເປັນຂຽວນັ້ນ. ມັນຈະຄ້າຍໆກັບໃບຕອງເລີຍເດ້ພີ່ນ້ອງເອີຍ ນີ້ນະ ຄ້າຍໆກັນເລີຍ ແມ່ນໃບຕອງເລີຍ. ເຫັນບໍ່ ໝໍ້ນ້ອຍນີ້ ນີ້ເດ້ ນີ້ເດ້ ນີ້ພີ່ນ້ອງ ມັນຈະເປັນສີຂຽວຊີ້ເດ້ ນີ້ ນີ້ ໂຕນັ້ນກໍໄດ້. ນີ້ເດ້ ຖ້າບໍ່ສັງເກດນີ້ກໍບໍ່ໄດ້ເຫັນເດ້. ມັນຂຽວໆ ຄືໃບຕອງເລີຍ. ໃນບໍ່ລະສອງສາມໂຕຊິໂອເຄຢູ່. ອັນນີ້ໂຕຂຸດນີ້ ໃຫ້ບໍ່? ໂອ້ຍ ເອີຍ ນີ້ນະ ໃຫຍ່ຢູ່ເດນີ້ ຖ້າເປັນຫຼາຍໆນີ້ກໍຄັກຢູ່ ໄດ້ເນາະ ແມ່ນໂປ້ກັນເລີຍ. ມັນໄປຢູ່ບ່ອນດຽວກັນໄດ້ໄໝ? ລອງຢຽບນ້ຳເດີ. ເອີ ໂຕໃຫຍ່ຢູ່ ກໍຢູ່ພໍຂົ້ວແລ້ວນະ ຢູ່ພໍຂົ້ວແລ້ວ. ສຽງກົບສຽງຂຽດຮ້ອງແຊວໆ ປາດໂທ້ ນີ້ເດ້ ຕັກແຕນນີ້ນະພີ່ນ້ອງ. ນີ້ເດ້ ໂຕນີ້ກໍພີ່ນ້ອງເອີຍ ສຽງກົບສຽງຂຽດ ໃຫຍ່ດີຢູ່ ຕັກແຕນມາຊິ. ທັງຍ່າງຕັກແຕນ ທັງຖ່າຍຄລິບນຳ FC ເບິ່ງບັນຍາກາດ. ວ້າ ຄັກອີ່ຫຼີບັນຍາກາດແທ້ນີ້ເນາະ ຄັກອີ່ຫຼີນີ້. ໄດ້ຟັງສຽງຂຽດແຊວໆ ເດີ ບົດຄັກທຳນີ້ແຫຼະບັນຍາກາດ. ໂອ້ ນີ້ໂພນນີ້ໜ້າຊິມີຢູ່ ໂພນນີ້. ໂອ້ ຄັກອີ່ຫຼີ. ໂອ້ ຮ້ອງແຊວໆ ມາໄທແຕ່ດົນ ມານີ້ໜ້າຊິມີໂລດແຫຼະ ເຫັນໂລດແຫຼະ ຄິດວ່າ. ຄິດວ່າໜ້າຊິມີຢູ່ ໂພນນີ້ ມີຫຼືບໍ່ມີ ມີວ່າຈະນ້ອຍ. ຫຼາຍນະຄົນ. ເຫັນບໍ່? ບັນຍາກາດມັນຊິຫາຍາກພີ່ນ້ອງ ສຽງຂຽດ ສຽງຂຽດຮ້ອງ ໂອ້ ແຊວໆ ຕາມໄຮ່ຕາມນາຫັ້ນນະ ບັນຍາກາດທີ່ແບບວ່າ ໂອ້ ສຳຜັດຍາກຫັ້ນນະ. ຖ້າບໍ່ອີ່ຫຼີແລ້ວກໍຈະບໍ່ໄດ້ສຳຜັດພີ່ນ້ອງ ບັນຍາກາດ ຟັງ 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 ໂອ້ ໂອ້ ຄັກອີ່ຫຼີ ນອນຟັງສຽງຂຽດຄັກເລີຍພີ່ນ້ອງ ຍາມນອນນະ. ໃຫຍ່ເນາະ. ໂອ້ ຂອງໃຜເດ້ ດັງແທ້ນີ້. ໂອ້ ໂພດໂພແທ້ນີ້. ວ້ຍ ໂວ້ຍ ໂວ້ຍ ມັນມັກເບິ່ງລົດເດ້ ຕັກແຕນກໍໄດ້ ມັນເບິ່ງລົດເດ້ ມັກສຽງລົດ ກະປ້ອມບໍ່ ເບິ່ງ ປົກກະຕິມັນຕ້ອງມີນະ ເອົາງົວເຂົ້າມາ ງົວກໍລົ້ມແລ້ວແຫຼະນີ້ ໂອ້ ຄົນຍັງຢາກລົ້ມເລີຍ ໂອ້ ໂຄດອ່ອນເລີຍ ງົວ ຮະ ເອົາ ອຸ້ຍ ໃຫຍ່ຈິງໆ ນີ້ ອຸ້ຍ ນີ້ ວ້າວ ໃຫຍ່ຈິງໆ ພີ່ນ້ອງ ພຸ້ນ ພີ່ນ້ອງເອີຍ ບໍ່ຄ່ອຍຫຼາຍປານໃດ ແຕ່ ບໍ່ຄ່ອຍຫຼາຍ ໄດ້ບໍ່ໄດ້ຫຼາຍ ໄດ້ໜ້ອຍດຽວ. ໂອ້ຍ ຫຍ້າຫຼາຍອີ່ຫຼີ ເດືອນ 10 ເຂົາເຈົ້າໄຖ ຍັງບໍ່ແລ້ວເຂົ້າ ຊ່ວງເຂົ້າສຸກ ຝົນເບິດເຂົາກໍມາໄຖແຫຼະ. ໂອ້ໂຫ ເຫັດປວກຕາບກໍບໍ່ອອກເນາະ ບໍ່ມີເຫັດປວກຕາບ ແຕ່ກີ້ເຫັດປວກຕາບຫຼາຍຄືຫຍັງນີ້ ມື້ນີ້ຫາເຫັດປວກຕາບກໍບໍ່ມີ. ແຕ່ກ່ອນໄປລ້ຽງງົວເຫັດປວກຕາບໄດ້ມື້ລະເປັນ 10 ດອກ. ຍາມຝົນ ຍາມຝົນມັນຊິແຫຼະມັນອອກ. ມື້ມັນບໍ່ຄ່ອຍມີເລີຍ. ແຄມບ້ານພ້ອມ. ຄັກແຮງ ບັນຍາກາດ ໂອ້ ກົບຂຽດຮ້ອງແຊວໆ ເບິ່ງດອນທາງນີ້ກ່ອນ ແລ້ວກໍມີບໍ່ຈັກແຕນ. ຳໄດ້ນີ້ຈະໄປຊິຄືຄັກ ໃຫຍ່ ມັນຫາກບໍ່ຄ່ອຍເຫັນ ບໍ່ຫຼາຍ. ນີ້ພີ່ນ້ອງເອີຍ ໃຫຍ່ແຮງອີ່ຫຼີນີ້ ນີ້ ນີ້ ຖືວ່າໃຫຍ່ແຕ່ນີ້. ໂອ້ຍ ບິນໄປຊ້ຳ. ບໍ່ຄ່ອຍຫຼາຍປານໃດ ມັນໄດ້ໜ້ອຍດຽວໜຶ່ງ ໄດ້ພໍຄົວໜ້ອຍໜຶ່ງ ບໍ່ໄດ້ຫຼາຍຊ້ຳ. ມັນບໍ່ຄ່ອຍມີຫັ້ນນະ ຄັນຊິເວົ້າງ່າຍໆກໍໄດ້. ເອົ້າ ພີ່ນ້ອງເອີຍ ກໍປະມານນີ້ແຫຼະຊະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍມີແຕ່ວ່ານີ້ແຫຼະ ຫາກ້ານກໍບໍ່ພໍຊິໄດ້ ຊ່າງເບິ່ງສອງຄົນໄດ້ເທົ່ານັ້ນນະ ຫຼານ ເອີ ແມ່ນໄດ້ຫຼາຍໆຄືຄັກເນາະ. ນີ້ໂຕໃຫຍ່ອີ່ຫຼີເດ້ພີ່ນ້ອງ ໄດ້ເຂົ້າຂົ້ວໜ້ອຍດຽວ ແລ່ນແຍ່ ປອມກິນກາທອງເນາະ. ເອົາ ພີ່ນ້ອງ ກໍປະມານນີ້ແຫຼະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງ ຖືວ່າມາກ້ານກໍບໍ່ໄດ້ຫຍັງຫຼາຍ ໄດ້ຕັ້ງແຕ່ເລັກໆນ້ອຍໆເນາະ. ມີແຕ່ວ່າຊິຂໍໂຕຈົບຄລິບກ່ອນພີ່ນ້ອງເອີຍ ມື້ນີ້ກໍມີແຕ່ວ່າພາປ່ຽນບັນຍາກາດນີ້ແຫຼະ ຫາກ້ານຕາມທົ່ງໄຮ່ທົ່ງນາ ສຽງກົບສຽງຂຽດຮ້ອງແຊວໆຢູ່ ສຽງສະໜັ່ນຫວັ່ນໄຫວເນາະ. ຄືວ່າຝົນກໍ ໂອ້ ຕົກຄັກຕົກແນ່ພີ່ນ້ອງເອີຍ ຕົກດີຂະໜາດເລີຍ ໄປໃສມາໃສຈົນບໍ່ໄດ້ຫັ້ນນະ. ເອົາ ກໍປະມານນີ້ຊະພີ່ນ້ອງເອີຍ ກໍຂໍໂຕຈົບຄລິບກ່ອນ ໄປພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນເດີພີ່ນ້ອງ ຢູ່ດີມີແຮງທຸກຄົນ ໄປກ່ອນພີ່ນ້ອງ.